ດັ່ງນັ້ນພວກທີ່ເປັນໝາພານມັນ ລູກຫຼານຕ້ອງຈັບຕາໄວ້ເບິດ. ມັນມີລູກມີເມຍມີຄອບຄົວຄືກັນກັບເຮົານີ້ແຫຼະ. ມັນມີປາກມີທ້ອງຄືກັນກັບເຮົານີ້ແຫຼະ ແລະມັນກໍຢຽບຂີ້ດິນຄືກັນກັບເຮົານີ້ແຫຼະ. ຖ້າຜູ້ໃດມັນໄປແຮງ ມັນເປັນປໍລະປັກແຮງ ເຮົາກໍເອົາໄວ້ມັນເປັນປະເພດໜຶ່ງ. ຜູ້ໃດມັນໄປຄ່ອຍ ເຮົາເວົ້າໄດ້ ມັນເຂົ້າໃຈ ເຮົາກໍໄວ້ເປັນປະເພດສອງ. ເຮົາຕ້ອງກລາເຊມັນໄວ້ ຈັບຕາມັນໄວ້. ອັນປືນອໍກ້າບອກດຽວຫັ້ນນະ ຊິມາຂູ່ຜູ້ນັ້ນຂູ່ຜູ້ນີ້ນັ້ນ ເຮົາບໍ່ຢ້ານເລີຍປືນ. ປືນອໍກ້ານີ້ຂອງລຸງສຸດທາລານັ້ນ ຄືໄມ້ຈິ້ມແຂ້ວນີ້ ບໍ່ມີຫຍັງ. ຖ້າແບ່ງໃຫ້ຂ້ອຍບອກໜຶ່ງ ເຈົ້າບອກໜຶ່ງ ຟັນກັນໂລດ ລຸງສຸດທາລາບໍ່ຢ້ານ ບໍ່ຖອຍ. ຄົນລະກະບອກໂລດ ມາໂລດ. ເຊີນບັກທອງລຸນ ເຊີນບັກສອນໄຊໂລດນະ ຄົນລະກະບອກ ບໍ່ຢ້ານຕາຍ. ຂໍແຕ່ໄດ້ເຮັດເພື່ອຄຸນງາມຄວາມດີ ຂໍແຕ່ໄດ້ເສຍສະຫຼະເພື່ອລູກເພື່ອຫຼານ ເພື່ອແຜ່ນດິນ ແລະໄດ້ຕອບສະໜອງບຸນຄຸນບັນພະບຸລຸດ. ນີ້ ຢູ່ບ່ອນນີ້ ຄວາມເສຍສະຫຼະອັນນີ້. ດັ່ງນັ້ນແຫຼະ ໃຫ້ພວກທ່ານເຂົ້າໃຈວ່າການລວມໂຕກັນຄັ້ງນີ້ ຄົນລາວຢູ່ອາເມລິກາ ພວກທ່ານຢູ່ບ່ອນມັນແລ້ວ ພວກທ່ານຕ້ອງລວມໂຕກັນ ເອົາການສະໜັບສະໜູນຂອງລັດຖະບານອາເມລິການີ້ ເລື່ອງປະຊາທິປະໄຕ. ອາເມລິກາຖືສຳຄັນເລື່ອງປະຊາທິປະໄຕໂຕນີ້. ຕອນທີ່ວ່າອາເມລິກາເຂົາຕ້ອງການນີ້ນະ ເຮົາຕ້ອງເປັນໜຶ່ງດຽວກັນ ເຮົາຕ້ອງສາມັກຄີກັນ. ສະບາຍດີ ນ້ອງທະນະພອນ. ນີ້ແຫຼະ ຄວາມຕັດສິນໃຈນີ້ມັນເດັດດ່ຽວແລ້ວ. ຂ້າພະເຈົ້າເດັດດ່ຽວກວ່າສຸພັນນະວົງ ເດັດດ່ຽວກວ່າໄກສອນ ໃນໃຈຂອງຂ້າພະເຈົ້ານີ້ນະ. ພວກນັ້ນບໍ່ມີຫຍັງດອກ ຂີ້ໝູຂີ້ໝາ ມັນບໍ່ກ້າລົບດອກ. ບັກໄກສອນກໍບໍ່ເຄີຍລົບເສິກ ບໍ່ມີ. ມັນເປັນຫຸ່ນເຊີດ ຍາມເຂົາລົບກັນມາລີ້ຢູ່ຖ້ຳ. ບັກຄຳໄຕກໍບໍ່ເຄີຍລົບ ນີ້. ແຕ່ຂ້າພະເຈົ້ານີ້ລົບໄດ້ ລົບທັງຈິດ ລົບທັງໃຈ ລົບທັງຮ່າງກາຍ ແລະ ລົບທັງຈິງໆ ກັບພວກນີ້. ຈະຊ່ອຍລູກຊ່ອຍຫຼານ ຊ່ອຍບ້ານຊ່ອຍເມືອງ ໃນເວລາມັນມາເຖິງ. ການາດາຜິດຖຽງກັບອາເມລິກາມາດົນນານຫຼາຍສະຕະວັດແລ້ວ ເຂົາເໝືອນອ້າຍນ້ອງກັນ. ເອົາ ມັນບໍ່ໄດ້ຜິດເລື່ອງການທະຫານເນາະ ເລື່ອງການເມືອງກໍແລ້ວແຕ່ ເຂົາກໍບໍ່ໄດ້ຜິດກັນອີກ. ຍາມເຂົາໄປນຳກັນເຂົາກໍໄປເນາະ ໃຫ້ເຂົ້າໃຈຈັ່ງຊັ້ນເດີ. ລຸງໄປຢູ່ການາດາ ລຸງເຫັນວ່າການາດານີ້ສົມບູນກວ່າ ເລື່ອງປະຊາຊົນເດີ ຢູ່ສະບາຍກວ່າ. ແຕ່ວ່າຄັນເລື່ອງລວຍນະ ອາເມລິກາລວຍກວ່າ ມີໂອກາດກວ່າ ແຕ່ລຳບາກກວ່າຢູ່ບ່ອນວ່າ ເລື່ອງການສາທາລະນະສຸກນີ້ ຄັນບໍ່ມີເງິນ ອາເມລິກາລຳບາກກວ່າ. ຖາມຄົນຢູ່ອາເມລິກາກໍຮູ້ໂລດວ່າ ນ້ອງນຸ່ງຂ້າພະເຈົ້າເຕັມຢູ່ອາເມລິກາໝົດ ແຖວບອສຕັນແຖວນີ້ ນ້ອງຂ້າພະເຈົ້າຢູ່ພຸ້ນໝົດເດີ. ແຖວບອສຕັນ ແຖວນິວແຮມເຊີ ແຖວຄອນເນັກຕິກັດ ຢູ່ພີ້ແຫຼະເຕັມໝົດ. ລູກຫຼານຂ້າພະເຈົ້າເຕັມຢູ່ພຸ້ນ ເປັນທະຫານກໍມີ. ເຂົາກໍບອກວ່າເລື່ອງສະຫວັດດີການນີ້ບໍ່ຄືການາດາ, ການາດານີ້ເປັນສະຫວັດດີການດີ ສະຫງົບດີ ປອດໄພດີ ການາດານີ້ນະ ໄປໃສກໍບໍ່ໄດ້ພົກປືນ. ຢູ່ອາເມລິການີ້ ນ້ອງຂ້າພະເຈົ້າບາງຄົນພົກປືນໄດ້ ຕິດລົດເບິດທຸກຄົນໄດ໋. ຄັນເຂົາໄປໃສເຂົາຕ້ອງໃສ່ປືນເດ້ ເຂົາບໍ່ແນ່ໃຈວ່າຊິມີຫຍັງເກີດຂຶ້ນ. ນັ້ນ ຢູ່ນີ້ບໍ່ຈຳເປັນ. ດັ່ງນັ້ນຄົນລາວເຮົາຕ້ອງເຂົ້າໃຈຈັ່ງຊີ້ ໃນຕອນນີ້ເປັນເວລາແລ້ວທີ່ຄົນມົ້ງ ຄົນລາວ ຄົນຫຍັງກະຢ່າ ຕ້ອງລວມໂຕກັນ ຍົກພະລັງໃຫ້ອາເມລິກາເຫັນ ຍົກພະລັງໃຫ້ລັດຖະບານທຣຳນີ້ເຫັນ ເຂົາຈຶ່ງຈະໜູນເຮົາ. ແມ່ນແລ້ວ ຕ່າງຄົນຕ້ອງພົກປືນ ຮູ້ ກະນ້ອງນຸ່ງຂອງລຸງຢູ່ພຸ້ນເດ້. ປືນນີ້ເຂົາໂຍນໃຫ້ໂລດນະ ເອົາລຸງໄປຍິງ ພຸ້ນນະ ໄປອາເມລິການະ. ໝູ່ຂ້າພະເຈົ້າມີຮອດສາມສີ່ບອກພຸ້ນ ໄປຍິງ. ເຂົາມີໃບຂັບ ມີໃບພົກປືນ ປືນອາກ້າ ປືນອີ່ຫຍັງກໍມີເບິດ ປືນ F16 F14 ກໍມີ. ສ່ຳປືນສົງຄາມນະ ວ່າຊັ້ນໄປ, ອາວຸດສົງຄາມນັ້ນແຫຼະ ຢູ່ໃນມືເບິດທຸກຄົນ ຄັນຢາກໄດ້ນະ. ແຕ່ຕ້ອງມີໜັງສື ມີໃບອະນຸຍາດ. ນີ້ຄືອາເມລິກາ. ດັ່ງນັ້ນ ເວລານີ້ການເມືອງຂອງໂລກນີ້ ມັນອຳນວຍຄວາມສະດວກໃຫ້ລາວໃນການຕໍ່ສູ້ ໃນການກໍ່ຕັ້ງຂະບວນການຕໍ່ສູ້ຂຶ້ນມາ ລວມໂຕກັນໃນອາເມລິກາກ່ອນ ເພາະມັນມີທະຫານເກົ່າຂອງຄົນລາວແຕ່ກ່ອນ, ມັນມີທະຫານອາເມລິກາເກົ່າທີ່ອອກຈາກທະຫານແລ້ວ ຍັງເປັນປະໂຫຍດຕໍ່ລາວ, ຍັງເປັນປະໂຫຍດຕໍ່ບ້ານຕໍ່ເມືອງ. ເຮົາຍັງຕ້ອງການ ເພື່ອເຮົາຈະໄປຊ່ອຍລູກຫຼານເຮົາໃນປະເທດ. ລາວແດງໃນປະເທດນັ້ນບໍ່ມີເງິນຈ່າຍເງິນເດືອນໃຫ້ທະຫານໂຕເອງ, ເຂົ້າກໍກິນບໍ່ອີ່ມ. ແລະອາເມລິການີ້ໄປ ເຂົາມີເງິນຈ່າຍໃຫ້, ເຂົາໃຫ້ເຈົ້າປ່ຽນເປັນປະຊາທິປະໄຕ, ເຂົາຊິສ້າງທາງໃຫ້, ເຂົາຊິເຮັດ. ເຮົາຄົນລາວອາເມລິກາກໍໄປສ້າງທາງໄດ້, ເຮົາໄປສ້າງທາງໄດ້ເດ້. ເປັນຫຍັງເຈົ້າວ່າສ້າງທາງໄດ້? ອ້າວ ກໍເຮົາມີເງິນ, ກໍເຮົາມີເງິນ ແມ່ນບໍ່ລະ? ຄົນລາວໃນອາເມລິກາມີເງິນ ລວມໂຕກັນ. ນີ້ ພຽງແຕ່ວ່າລູກຫຼານຢູ່ພຸ້ນນັ້ນນະ ຟັງຄຳເວົ້າຂອງລຸງແລ້ວຕຽມໄວ້. ຄັນລຸງໄປແລ້ວນະ ພວກເຈົ້າຕ້ອງເຜືອບໂລດ. ຢ່າຊິໃຫ້ມາມືເປົ່າ, ຢ່າຊິໃຫ້ໄປມືເປົ່າ. ເຫັນບໍ່? ຕ້ອງຄ້ຳປະກັນລຸງໄດ໋ ວ່າມີພວກເຈົ້າແນ່ນອນ. ຮ້ອງນີ້ໃຫ້ເຜືອບໂລດ, ທົ່ວປະເທດໂລດ. ຈາກຢູ່ໄທເປັນລ້ານຄົນ, ຢູ່ແຜ່ນດິນລາວອີກເຜືອບໂລດ. ທະຫານລາວແດງ 3-4 ໝື່ນຄົນນັ້ນນະ ຍ່ຽວອອກ. ຍ່ຽວອອກ ເທົ່ານັ້ນແຫຼະ. ລຸງລັບ ຖ້າເມື່ອໃດນະ ເປັນເວລານັ້ນແຫຼະ ຜູ້ໃດຢາກລົບກັບລຸງ ມາລົບໂລດຕອນນັ້ນນະ. ລຸງມີລູກຫຼານເປັນກຳແພງປ້ອງກັນແຫຼະ. ເບິດທຸກຄົນ ທັງຍິງທັງຊາຍນັ້ນ. ເຂົ້າໃສບໍ່ຮູ້ແຫຼະ ອັນນັ້ນນະ ບໍ່ຈັກ. ຖ້າອາເມລິກາເຂົາພາເຂົ້າແລ້ວ ເຂົ້າໃສກໍໄດ້. ເຂົາຊິເຂົ້າໃສ? ມັນບໍ່ໄດ້ມີບັນຫາຫຍັງ. ຫວຽດນາມເຂົາກໍເປີດທາງໃຫ້ເຮົາເຂົ້າ. ເພາະອາເມລິກາບອກຫວຽດນາມ ອັນນີ້ແມ່ນທະຫານຂອງຂ້ອຍ. ເຫັນບໍ່? ເຂົາບໍ່ເຂົ້າດອກ. ຄັນເຂົ້າປະເທດໄທກໍຊິມີຄວາມເວົ້າເດ້ ຄັນໄທບໍ່ຮັບ. ເຂົາກໍຕ້ອງເຂົ້າຫວຽດນາມ. ແຕ່ວ່າຄັນວ່າເກີດສົງຄາມ ອາເມລິກາກໍຕ້ອງຍຶດຂະເໝນ. ຫວຽດນາມມັນພ້ອມອາເມລິກາ ເຂົາກໍຕ້ອງສະໜັບສະໜູນອາເມລິກາ. ປະຊາຊົນຢູ່ໃນໄທຫັ້ນມັນຫຼາຍຢູ່ແລ້ວ ເປັນລ້ານແລ້ວຄົນລາວນະ ທັງຄົນໄທພ້ອມ. ຄົນໄທກໍເອົານະ ມາເປັນທະຫານລາວນີ້ນະ ມາລົບຊ່ອຍລາວນີ້ນະ ເອົາເບິດ. ຄົນອີສອກອີສານຢາກມານະ ເອົາເບິດ. ໃຫ້ບັດປະຊາຊົນລາວພ້ອມ. ຢາກຢູ່ເມືອງລາວດຳລົງຫາຊີວິດ, ຢາກເອົາເມຍເອົາລູກ, ຢາກເອົາຜົວເອົາເມຍຢູ່ລາວກໍເອົາເລີຍ. ລຸງຈັດນະໂຍບາຍ, ອອກນະໂຍບາຍ ສອງຊາດສອງແຜ່ນດິນນີ້ໄປໄດ້ຢູ່ທຸກບ່ອນທຸກທີ່. ຄົນໄທທີ່ມາຮ່ວມກັບລາວກໍເປັນລາວໄດ້, ໃຫ້ບັດລາວເລີຍ. ຄົນອີສານ ຜູ້ໃດບໍ່ມີຢູ່ມີກິນ ທຸກຍາກມາ, ຜູ້ໃດບໍ່ມີເຮືອນມີຊານຢູ່ມາ, ເອົາເບິດ, ລຸງເອົາເບິດ, ເພາະວ່າພີ່ນ້ອງຂອງລຸງເດ້, ລູກຫຼານຂອງລຸງເດ້. ມາແຕ່ພາກອີສານເດີ້. ຄົນໄທກໍເອົາ, ຄົນໄທແທ້ໆນີ້ເອົາຄືກັນ. ຄັນສະໝັກມາໄດ໋, ເວົ້າພາສາກັນເຂົ້າໃຈແລ້ວເອົາໂລດນະ. ດັ່ງນັ້ນເຮົາຕ້ອງມີຫຼາຍແສນ, ມີກອງກຳລັງນີ້ຫຼາຍແສນ. ດັ່ງນັ້ນແຫຼະ ການປ່ຽນແປງໃນຄັ້ງນີ້ ມັນເລື່ອງກ່ຽວກັບໂລກຫຼາຍ, ໃນອາເມລິກາກໍຫຼາຍ, ແຕ່ພວກນີ້ຈະເປັນຜູ້ຄອມມານເດີ. ພວກໄປແຕ່ອາເມລິກາທີ່ລຸງເວົ້ານີ້, ທີ່ຫຼານເວົ້ານີ້, ໝາຍຄວາມວ່າພວກນີ້ຕ້ອງເປັນຜູ້ບັນຊາການກອງຮ້ອຍ ກອງພັນ ກອງພົນຂຶ້ນເມືອ. ເຫັນບໍ່? ອັນນີ້ຕ້ອງມອບໝາຍໜ້າທີ່. ແນ່ນອນໂລດ ອາເມລິກາເຂົາກໍຈັດໃຫ້ເຮົາຕາມນັ້ນແຫຼະ. ພວກນີ້ເປັນພວກຊຳນານເສິກ ຊຳນານອາວຸດ. ແຕ່ການເຕົ້າໂຮມກັນນັ້ນ ມີຂ້າພະເຈົ້າໄປນຳໂລດ. ຢູ່ນີ້ ລາວ ມຶງຢາກຟັງ ຟັງໂລດ, ມຶງຢາກເຮັດ ມຶງຢາກຂົນຂວາຍທະຫານເຂົ້າມາ ມຶງຂົນມາ ມີເງິນຈ້າງເຂົາບໍ່? ມີເງິນຈ່າຍເງິນເດືອນໃຫ້ເຂົາບໍ່? ບັກທອງລຸນ ມຶງເຊີນເຂົາມານະ ເຂົາກໍມາເປັນທະຫານນັ້ນ, ແຕ່ບາດແລ້ວເຂົາຊິປິ່ນປາຍປືນໃສ່ມຶງນັ້ນ. ມຶງຮູ້ຈັກບໍ່ ທອງລຸນ? ທະຫານລາວຈຳນວນຫຼາຍ ເຂົາຈະປິ່ນປາຍປືນຄືນ, ເຂົາບໍ່ລົບດອກ, ເຂົາບໍ່ຢາກຕາຍ. ເຂົາໄປນຳອາເມລິກາເງິນເດືອນຫຼາຍພັນ, ຢ່າງໜ້ອຍກໍ 1000 ດອນ 500 ດອນ 5000 ດອນຂຶ້ນເມືອ. ເຂົາກໍໄປນຳອາເມລິກາແລ້ວ ຊິມີຫຍັງ? ເຫັນບໍ່ລະ? ຍຶດເບິດ ບໍ່ເພັດ ບໍ່ແຮ່ ບໍ່ພອຍ ໄຟຟ້າຕ່າງໆ, ຊັບສົມບັດຂອງພວກມັນຍຶດເບິດ. ແຕ່ຊິເອົາມັນໄປຂ້າໄປແກງບໍ່? ບໍ່. ຊິເອົາມັນມານັ່ງຟັງລຸງສຸນທະລາດ່າມັນ, ບໍ່ໄປສຳມະນາ, ບໍ່ໄປປ່າໄປເຂົາ, ເອົາມາໄວ້ໃນວຽງຈັນຫັ້ນແຫຼະ, ທວງຄືນຄວາມຍຸຕິທຳ. ນີ້ ດັ່ງນັ້ນຄົນລາວໃນປະເທດຕ້ອງຟັງໄວ້ໂຕນີ້ນະ, ສັນຍານອອກມາແລ້ວເດີ, ເລີ່ມສັນຍານອອກມາແລ້ວ. ເວົ້າເປັນສີພາງໆ ເວົ້າເປັນສີເດົາໆໄວ້ ໃຫ້ຕຽມພ້ອມ, ຕຽມພ້ອມທຸກນາທີ. ຄຳປາກຄຳເວົ້າ ທຸກສິ່ງທຸກຢ່າງນີ້ນະ ມັນເປັນອາວຸດທັງເບິດ. ພວກເຈົ້າຕ້ອງສະຫຼາດເນາະ, ບໍ່ສົນໃຈເລື່ອງລັດຖະບານປະສົມໃດ, ບໍ່ມີປະສົມ, ມີແຕ່ປະຊາທິປະໄຕທັງນັ້ນ. ທະຫານກັບທະຫານປະເທດລາວ ບໍ່ມີທະຫານປະສົມ. ພວກລາວແດງກໍມີແຕ່ແກ້ເສື້ອອອກ ປົດອາວຸດ ແລະ ຍອມຈຳນົນ ແລະ ເປັນທະຫານໃໝ່. ຊັບຊ້ອນໃຫ້ຢູ່. ຄັນຜູ້ໃດສ້າງຜົນງານ ປິ່ນປາຍປືນໃສ່ນາຍຄືນ, ຜູ້ນັ້ນກໍແຕ່ງຕັ້ງເປັນຫົວໜ້າກອງຮ້ອຍກອງພັນໄດ້. ຕຳຫຼວດຄືກັນ, ຄັນຜູ້ໃດຈັດການພວກຜະເດັດການ ຍອມຈຳນົນແລ້ວມາຍອມສະຫວາມິພັກ ກໍຊັບຊ້ອນໄດ້, ແຕ່ຈະເປັນສາມຝ່າຍສີ່ຝ່າຍບໍ່ມີ, ມີແຕ່ຝ່າຍປະຊາທິປະໄຕເທົ່ານັ້ນ. ໃຫ້ຟັງໄວ້ ບັກສົມດີ, ບັກສົມດີ ພົມສະຫວັດ ອັນມຶງຟັງໄວ້, ຄວາມເປັນນັກໂຫດຫ້ຽມຂອງມຶງຫັ້ນນະ ມຶງຊິໜາວ. ເວລານ້ຳບົກປະ ປາຊິຕາຍໃນຂີ້ຕົມແດດໆ. ເວລານ້ຳມາກມາ ປາຊິຫຸ້ມກິນໝົດ ຫົວກຸດຫົວຂາດ. ໃຫ້ຟັງເອົາໄວ້. ມຶງຢ່າເກັ່ງ, ມຶງຢ່າທ້າທາຍ, ມຶງຢ່າສະແດງ. ມີປືນອາກ້າກະບອກດຽວ ມຶງເຮັດຫຍັງບໍ່ໄດ້ດອກ. ມະຫາອຳນາດຂອງເຂົານະ ຖ້າເຂົາມານະ ນາຍມຶງຫົວຂາດແລ້ວ ມຶງຊິຢູ່ນຳໃຜ? ນາຍທອງລຸນ, ນາຍສອນໄຊ ມຶງຫົວຂາດແລ້ວ ມຶງຊິຢູ່ນຳໃຜ? ຕ້ອງຄິດ. ການເມືອງປ່ຽນໄປແລ້ວ ມຶງຊິຢູ່ນຳໃຜ? ຖ້າມຶງບໍ່ຖືກກັບປະຊາຊົນ, ລຸງສຸນທະລາເປັນປະຊາຊົນໃດ໋, ລະວັງໃດ໋. ມາໄດ້ທຸກແບບ, ມາໄດ້ທຸກທາງ. ຫວຽດນາມເຂົາເຂົ້າອາເມລິກາແລ້ວເດ້. ເຂົາກໍເປັນຫຍັງ? ຂ້າພະເຈົ້າກໍບໍ່ມັກຫວຽດນາມ, ຫາກແຕ່ວ່າຄັນມັນຍອມເປັນພັນທະມິດແລ້ວກໍແລ້ວໄປ. ມັນເປີດຄວາມສະດວກໃຫ້ອາເມລິກາແລ້ວ. ມັນກໍມີມື້ຂອງມັນຫັ້ນແຫຼະ, ມື້ເຂົາມາແລ້ວຈັ່ງແມ່ນມື້ນັ້ນມານະ. ໃນຕອນນີ້ບອກສັນຍານຊື່ໆ, ບອກສັນຍານວ່າມັນໃກ້ແລ້ວ. ມັນໃກ້ຫຍັງ? ມັນໃກ້ໂລກຈະລະເບີດອັນນີ້ແຫຼະ, ໂລກລະເບີດໃນເອເຊຍນີ້ນະ, ມັນຈະລະເບີດເປັນແບບຈີນກໍຕ້ອງເປັນຈີນໂຕນີ້, ແຕ່ຈະເປັນແບບນີ້ຕໍ່ໄປບໍ່ໄດ້ອີກແລ້ວ, ຈະຢູ່ຄຸມເຄືອແບບນີ້ບໍ່ໄດ້ອີກແລ້ວ. ໃນຢູໂຣບເຂົາກໍເປັນໄປແລ້ວ. ໃນຢູໂຣບນັ້ນເຂົາເປັນຫຍັງ? ປະເທດຢູໂຣບທັງໝົດຕ້ອງຢູໄນກັນ. ອັນນີ້ເອເຊຍ ເອຊຽນກໍຕ້ອງ 10 ປະເທດຕ້ອງເປັນແບບດຽວກັນ, ການເມືອງເປັນປະຊາທິປະໄຕ. ຖ້າຜູ້ໃດການເມືອງບໍ່ເປັນປະຊາທິປະໄຕ ຖືກລົງໂທດ. ຖືກລົງໂທດບໍ່ຍົກເວັ້ນຈັກປະເທດ.